ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ຫຼັງຈາກທີ່ເຮົາອອກຄລິບກ່ຽວກັບເຂົາເຈົ້າປິດນ່ານຟ້າ ປິດສະໜາມບິນເນາະ ຫຼາຍໆສະໜາມບິນທີ່ອອກໄປທາງໂຊນຕາເວັນອອກກາງ ກໍໄດ້ມີການປິດຖ້ຽວບິນເປັນການຊົ່ວຄາວ ເນື່ອງຈາກວ່າສະພາບການບ້ານເມືອງ ນະຕອນນີ້ຖືວ່າບໍ່ໄດ້ຢູ່ໃນຄວາມສະຫງົບເນາະ ຢູ່ທາງພາກຕາເວັນອອກກາງ. ແມ່ນເນາະ. ເຮົາກໍຕິດຕາມຂ່າວໄປເລື້ອຍໆເນາະພີ່ນ້ອງເນາະ. ອັນນີ້ມັນອາດຈະເບິ່ງເປັນເລື່ອງໄກໂຕ ແຕ່ວ່າມັນອາດຈະໃກ້ໂຕເຮົາກໍອາດຈະເປັນໄດ້ເນາະ. ແຕ່ວ່າປັດຈຸບັນນີ້ເຮົາກໍມາເບິ່ງຂ່າວບ້ານເມືອງເຮົາເນາະ ວ່າເຈົ້າໜ້າທີ່ໄອສ໌ເພິ່ນໄດ້ມີການຈັບກຸມຄົນລາວເຮົາເພີ່ມອີກສອງຄົນ. ແມ່ນ ຄົນໜຶ່ງກໍແມ່ນຢູ່ແຊນດີເອໂກເນາະ ລາວກໍຊື່ສຸລາດ ຄະດີຂອງເພິ່ນກໍ ຄະດີລັກພາຕົວເນາະ ແລ້ວກໍຍັງມີອີກຫຼາຍໆຄະດີເນາະ ກໍຖືວ່າຄະດີຂອງເພິ່ນນັ້ນຖືວ່າເປັນຄະດີຮ້າຍແຮງ. ແລ້ວກໍຍັງມີອີກຄົນລາວອີກໜຶ່ງຄົນ ຊື່ວ່າສິງ ສິງ ຄະດີເພິ່ນແຕ່ 1998 ເພິ່ນກໍມີຄຳສັ່ງອອກເນລະເທດອອກຈາກອາເມລິກາ ແຕ່ວ່າຄະດີຂອງເພິ່ນກໍມີ ມີອາວຸດປືນເນາະ ມີອາວຸດປືນໄວ້ຄອບຄອງ ແລ້ວກໍມີຄວາມຜິດກ່ຽວກັບເລື່ອງກົດຈະລາຈອນ ມີຄວາມຜິດກ່ຽວກັບເມົາແລ້ວຂັບ ແລ້ວກໍມີຄວາມຜິດກ່ຽວກັບສັດນ້ຳ ເພິ່ນອາດຈະໄປຕິດເບັດໂດຍທີ່ບໍ່ມີໃບອະນຸຍາດກໍມີເນາະ ເພາະວ່າຢູ່ສະຫະລັດອາເມລິກາ ການໄປຕິດເບັດນັ້ນເຈົ້າຕ້ອງມີລາຍເຊັນ ຫຼືວ່າມີໃບອະນຸຍາດ ກ່ອນທີ່ເຈົ້າຈະໄປຕິດເບັດ. ເຮົາໄປຕິດເບັດໂລໂລເລເລບໍ່ໄດ້. ແມ່ນ ເຮົາຕ້ອງມີລາຍເຊັນ ຕ້ອງໄປຊື້ລາຍເຊັນ ແມ່ນ ຈຶ່ງເຂົ້າໄປຕິດໄດ້. ແມ່ນ ຕ້ອງມີໃບອະນຸຍາດຕິດເບັດຈຶ່ງໄດ້ເນາະ. ແລ້ວນອກຈາກນັ້ນເພິ່ນກໍຍັງມີອີກຫຼາຍໆຄະດີເນາະ ໜຶ່ງ ແລະ ມີອີກຄະດີທີ່ວ່າມັນສຳຄັນກໍຄື ບໍ່ໄປປາກົດຕົວຕໍ່ສານເນາະ ບໍ່ໄປຂຶ້ນສານຕາມກຳນົດທີ່ເຈົ້າໜ້າທີ່ເພິ່ນກຳນົດໃຫ້. ອັນນີ້ເຈົ້າໜີສານນີ້ກໍຖືວ່າຜິດກົດໝາຍ. ແມ່ນໆ ບັດນີ້ເຮົາກໍຍັງມີອີກສອງຄົນທີ່ເພິ່ນໄປສະເໜີຕົວກັບເຈົ້າໜ້າທີ່ໄອສ໌ ພາຍໃນເດືອນ 2 ນີ້ລະ ເພິ່ນກໍໄປສະເໜີປະຈຳປີເນາະ ປີລະເທື່ອ. ເພິ່ນກໍເຂົ້າໄປ ເພິ່ນກໍບອກວ່າ ໄປຫາເຈົ້າໜ້າທີ່ໄອສ໌ ກໍບອກເພິ່ນວ່າ ຂ້ອຍຊິໃຫ້ເຈົ້າສອງທາງເລືອກ ອັນທາງເລືອກທີໜຶ່ງ ຈະໃຫ້ເຂົາເຈົ້າຄຸມຕົວໄວ້ detention center ລະຊິກັກຂັງຢູ່ໃນຫັ້ນລະຫວ່າງ 3-4 ເດືອນ. ແລ້ວກໍ option ທາງເລືອກທີສອງ ຫຼືວ່າຈະໃຫ້ເຈົ້າກັບບ້ານ ແລ້ວໄປເຮັດອັນເນລະເທດຕົວເອງເນາະ self deport. ເພິ່ນເອງກໍເລີຍບອກວ່າເລືອກເອົາ option ທີສອງ ແຕ່ວ່າ option ທີສອງ ເພິ່ນຊິເຮັດແນວໃດ ເນາະພີ່ນ້ອງ? ກໍຄືອ້າຍອຸ່ນລາວເລົ່າວ່າເນາະ ທ້າຍເດືອນທີ່ຜ່ານມາໄດ້ມີຄົນລາວເຮົາ ເພິ່ນໄດ້ໄປສະເໜີຕົວຕໍ່ເຈົ້າໜ້າທີ່ໄອສ໌ປະຈຳປີຕາມປົກກະຕິຂອງເພິ່ນ, ແຕ່ວ່າເຈົ້າໜ້າທີ່ໄອສ໌ແຕ່ລະເມືອງແຕ່ລະລັດນັ້ນ ມີຄວາມແຕກຕ່າງໃນດຸນພິນິດ ຫຼືວ່າການຕັດສິນເນາະ. ເພິ່ນກໍບອກວ່າມັນຂຶ້ນກັບເຈົ້າໜ້າທີ່ໃຫຍ່ຂອງສະຖານທີ່ນັ້ນ ຂຶ້ນກັບວ່າຫົວໜ້າໃຫຍ່ຂອງເຈົ້າໜ້າທີ່ໄອສ໌ນັ້ນ ເພິ່ນຕ້ອງການກັກຕົວເຮົາໄວ້ເພື່ອເນລະເທດ ຫຼືວ່າເພິ່ນຈະປ່ອຍເຮົາກັບບ້ານ. ແຕ່ວ່າກໍລະນີຂອງເພິ່ນນັ້ນ ມີຄວາມໂຊກດີທີ່ວ່າເຈົ້າໜ້າທີ່ໄອສ໌ໃນມື້ນັ້ນທີ່ເພິ່ນໄປສະເໜີໂຕເນາະ ໄດ້ສະເໜີສອງຂໍ້ໃຫ້ເພິ່ນເລືອກລະຫວ່າງ ເຈົ້າຈະຍອມໃຫ້ເຈົ້າໜ້າທີ່ກັກຕົວຢູ່ທີ່ສູນກັກຕົວຂອງເຈົ້າໜ້າທີ່ໄອສ໌ ແຕ່ວ່າໃນການທີ່ຖືກຈັບໂຕນັ້ນແມ່ນຈັບໂຕກໍຖືກຄຸມຂັງຢູ່ໃນຄຸກນັ້ນແຫຼະເນາະ ລະຫວ່າງ 3 ຫາ 4 ເດືອນ ເຈົ້າຊິຍອມບໍ່ ຫຼືບໍ່ ເຈົ້າອາດຈະໄດ້ອີກຂໍ້ສະເໜີໜຶ່ງກໍຄື ເຈົ້າຕ້ອງ self deport ຫຼືວ່າຍອມເນລະເທດໂຕເອງກັບບ້ານນັ້ນເອງເນາະ. ແຕ່ວ່າການເນລະເທດໂຕເອງກັບບ້ານຕ້ອງເຮັດພາຍໃນ 30 ວັນເນາະ. ເຈົ້າຕ້ອງກັບມາບ້ານ ແລ້ວກໍຍື່ນໜັງສືໄປຍັງສະຖານທູດລາວປະຈຳວໍຊິງຕັນ ດີຊີ ເພື່ອເຈົ້າຈະເນລະເທດໂຕເອງກັບບ້ານພາຍໃນ 30 ວັນ ຈົນກວ່າວ່າເຈົ້າຈະໄດ້ຮັບໜັງສືໃນການເດີນທາງ ອອກເອກະສານເດີນທາງເພື່ອຈະເນລະເທດໂຕເອງກັບບ້ານ. ຖ້າຫາກວ່າໜັງສືມີການຊັກຊ້າ ເຈົ້າໜ້າທີ່ໄອສ໌ເຂົາເຈົ້າກະຈະຍືດເວລາອອກໄປໃຫ້ອີກ ຈົນກວ່າວ່າໜັງສືເຮົານັ້ນຈະອອກ ແລ້ວເຮົາກະເນລະເທດໂຕເອງກັບບ້ານນັ້ນເອງເນາະ. ອັນນີ້ກະຖືວ່າເປັນໂອກາດດີທີ່ເຈົ້າໜ້າທີ່ໄອສ໌ເພິ່ນຍື່ນຂໍ້ສະເໜີໃຫ້ເຮົາ. ບາງຄົນບໍ່ມີໂອກາດທີ່ຈະໄດ້ຂໍ້ສະເໜີດີໆແບບນີ້ເນາະ, ພໍແຕ່ໄປຍື່ນໜັງສື ຫຼືວ່າ ພໍແຕ່ໄປລາຍງານຕົວ ເຈົ້າໜ້າທີ່ກໍກັກຕົວໄວ້ເລີຍເນາະ. ອັນນີ້ເຮົາກໍເຫັນມາສອງສາມຄົນແລ້ວ ທີ່ເຈົ້າໜ້າທີ່ ICE ເພິ່ນຍື່ນຂໍ້ສະເໜີວ່າ ຖ້າຫາກວ່າເຈົ້າຕ້ອງການຢາກເຮັດ self deport ເຂົາກໍມີໜັງສືໃຫ້ເນາະ. ເຂົາເຈົ້າອາດຈະມີໜັງສືທີ່ບອກວ່າຜູ້ນີ້ຍິນຍອມທີ່ຈະເຮັດ self deport ແລ້ວກໍໃຫ້ກັບມາບ້ານເພື່ອຈະຕຽມຕົວເນາະ. ແຕ່ວ່າພາຍໃນ 30 ມື້ ເຮົາກໍມີອັນນ່າ ກໍຂອບໃຈເນາະ ທີ່ລາວມີໜັງສືຈາກເຈົ້າໜ້າທີ່ ICE ນະ ທີ່ເຂົາເຈົ້າມອບໜັງສືມາໃຫ້ ແບບວ່າເພິ່ນໃຫ້ໜັງສືກັບນຳເຮົາກັບບ້ານຫັ້ນນະ. ເຮົາຈະຂຶ້ນໜ້າຈໍໃຫ້ເບິ່ງ. ແມ່ນ ອັນນີ້ແມ່ນໜັງສືທີ່ເຈົ້າໜ້າທີ່ ICE ເອົາໃຫ້ເພິ່ນວ່າ ຂໍ້ຕົກລົງ ຫຼືວ່າລະບຽບກົດໝາຍແຕ່ລະຂໍ້ ແຕ່ລະຂໍ້ ແຕ່ລະມາດຕາເວົ້າເຖິງກ່ຽວກັບອັນໃດເນາະ ກະຍາວເນາະ. ຖ້າຫາກວ່າຜູ້ໃດເກັ່ງພາສາອັງກິດກະໄປ Google ຫຼືວ່າເຂົ້າໄປອ່ານເບິ່ງເນາະ ວ່າໜັງສືນັ້ນກ່ຽວກັບຫຍັງເນາະ ເພາະວ່າມັນຍາວ. ແມ່ນ ເນາະ. ອັນນີ້ແມ່ນຂຶ້ນກັບວ່າແຕ່ລະເຈົ້າໜ້າທີ່ ICE ຂອງແຕ່ລະເມືອງເນາະ ແຕກຕ່າງກັນ ເພາະວ່າດຸນພິນິດ ຫຼືວ່າການຕັດສິນໃຈຂອງເພິ່ນ ການທີ່ເພິ່ນຈະເບິ່ງວ່າ ໂອ້ ຄົນນີ້ຄວນກັບ ຫຼືວ່າຄວນກັກໂຕໄວ້ ຫຼືວ່າຄວນກັບບ້ານ ອັນນີ້ແມ່ນເຮົາບໍ່ສາມາດເດົາທາງໄດ້ ຫຼືວ່າບໍ່ສາມາດເດົາໃຈໄດ້ ຂຶ້ນກັບການພິຈາລະນາຂອງເຈົ້າໜ້າທີ່ນັ້ນເອງເນາະ ບໍ່ຄືກັນເນາະ. ແລ້ວກໍມີອີກຄົນໜຶ່ງທີ່ໄປລາຍງານຕົວຄືກັນ ເປັນແນວໃດອີກ? ລາວວ່ານ້ອງຊາຍຂອງລາວເນາະ ໄປລາຍງານຕົວ ລາວກໍວ່າ ລາວກໍບໍ່ໄດ້ຖືກກັກຂັງມື້ນັ້ນ. ລາວກໍຢາກກັບບ້ານແລ້ວລະ. ເຂົາເຈົ້າກໍມີແຕ່ບອກວ່າ ເຈົ້າໜ້າທີ່ ICE ບາງຄົນເຂົາເຈົ້າກໍບໍ່ຮູ້ກົດໝາຍລະບຽບວ່າ self deport ແນວໃດ ເຂົາເຈົ້າມີແຕ່ບອກວ່າກັບຄືນ ເຈົ້າມີແຕ່ໄປພະຍາຍາມໄປເຮັດແລ່ນເອກະສານ travel document ຫຼືວ່າໄປແລ່ນເອົາ passport ແລ້ວກໍເຮັດເນລະເທດຕົວເອງ. ອັນນີ້ສຳລັບຄົນລາວເຮົາເຮັດແບບນັ້ນບໍ່ໄດ້. ແມ່ນ ເພາະວ່າເຮົາບໍ່ມີ passport ເຮົາບໍ່ມີໜັງສືມີຫຍັງ ເຮົາເຮັດບໍ່ໄດ້. ເພາະວ່າເນາະ ເນື່ອງຈາກວ່າຄົນທີ່ມາຢູ່ສະຫະລັດອາເມລິກາເນາະ ບາງຄົນກໍມີບັດຂຽວ ບາງຄົນກໍຖືກຍຶດບັດຂຽວນະ ຕອນທີ່ເຂົາເຈົ້າຖືກຄະດີ ຫຼືວ່າຕ້ອງໂທດເນາະ ເຂົາເຈົ້າອາດ ບໍ່ແມ່ນອາດຈະເນາະ ເພາະວ່າບຸກຄົນເຫຼົ່ານັ້ນທີ່ມີລາຍຊື່ທີ່ໄປແຈ້ງຕໍ່ເຈົ້າໜ້າທີ່ ICE ທີ່ມີຄະດີຖືກເນລະເທດ ແມ່ນເຂົາເຈົ້າຈະຍຶດບັດຂຽວ ຫຼືວ່າເຂົາເຈົ້າຮ້ອງ removal green card ເນາະ ເຂົາເຈົ້າຍຶດບັດຂຽວເຮົາໄວ້. ເຂົາພໍພຽງແຕ່ອອກໃບ work permit ໃຫ້ເຮົາໄດ້ຢູ່ເຮັດວຽກເນາະ ແຕ່ລະປີກໍຕ້ອງໄດ້ໄປຕໍ່ work permit ເພື່ອຈະໄດ້ເຮັດວຽກ ແລ້ວກໍມີ number social ເພື່ອຈະໄດ້ເສຍ tax ນັ້ນເອງເນາະ. ແຕ່ວ່າປັດຈຸບັນນີ້ຄືຫຼາຍໆຄົນ ບາງຄົນ work permit ເບິດກຳນົດ ແລ້ວໄປຕໍ່ໃໝ່, ບາງຄົນແມ່ນເຈົ້າໜ້າທີ່ ICE ຫຼືວ່າ ບໍ່ແມ່ນເຈົ້າໜ້າທີ່ ICE ເຈົ້າໜ້າທີ່ຢູ່ກະຊວງແຮງງານເນາະ ເຂົາເຈົ້າບໍ່ຕໍ່ອອກ ແມ່ນ work permit ໃຫ້ ຖືວ່າແມ່ນໄດ້ຍຸຕິ ແລ້ວກະຈົນກວ່າວ່າເຮົາຈະໄດ້ work permit ໃບໃໝ່ອອກມາ ເຮົາຈຶ່ງສາມາດກັບຄືນໄປເຮັດວຽກໄດ້. ອັນນີ້ຫຼາຍໆຄົນກໍພໍ້ກັບບັນຫານີ້ ບາງຄົນຍື່ນຕໍ່ເຂົ້າໄປແລ້ວກໍບໍ່ໄດ້ຮັບຄຳຕອບ ອັນນີ້ກໍມີເນາະ. ປາກົດການຂອງຫຼາຍໆຄົນກໍຫຼາຍໆແບບເນາະ. ຖ້າຫາກວ່າຜູ້ໃດເນາະ ມີອຸປະສັກ ຫຼືວ່າພໍ້ບັນຫາກ່ຽວກັບແບບນີ້ ກໍຄອມເມັນເຂົ້າມາເນາະ ເພື່ອເຮົາຈະໄດ້ບອກພີ່ນ້ອງເຮົາລາວຫຼາຍໆຄົນໄດ້ຮູ້ວ່າມັນເກີດຫຍັງຂຶ້ນ. ແມ່ນໆ ຍົກຕົວຢ່າງທີ່ເພິ່ນນັ້ນ ທີ່ເຮົາເວົ້າເຖິງ ທີ່ເພິ່ນໄປລາຍງານຕົວທີ່ເພິ່ນໃຫ້ກັບເຮັດ self deport ນີ້ເນາະ. ບັດນີ້ອັນນ່າ work permit ເພິ່ນກະໝົດ ເຈົ້າໜ້າທີ່ກົມແຮງງານເພິ່ນກໍເລີຍບໍ່ຕໍ່ໃຫ້. ແມ່ນ ແມ່ນ ເພາະສະນັ້ນເຮົາກໍຕ້ອງໄດ້ຢູ່ລ້າໆ. ແມ່ນ ໃຜລະຊິມາລ້ຽງດູເຮົາບັດນີ້? ແມ່ນ ຄອບຄົວກໍຫຍຸ້ງຍາກຢູ່ແລ້ວເນາະ. ເພາະສະນັ້ນເຮົາກໍຕ້ອງໄດ້ອັນນ່າ ເຮັດແບບບັງຄັບດ້ວຍທາງອ້ອມ. ເຈົ້າຕ້ອງໄດ້ໄປເຮັດ self deport. ແມ່ນເນາະ. ບາດນີ້ເນາະ ຕາມທີ່ເຮົາເຫັນຫຼາຍໆຄລິບທີ່ອອກມາມື້ເຊົ້ານີ້ ເຮົາເຫັນຄລິບທີ່ມັນເດ້ງຂຶ້ນມາທີ່ເຮົາເບິ່ງ Facebook ເນາະ ບາງຄົນເຮັດຄລິບອອກມາກ່ຽວກັບ CBP ຫຼືວ່າ self deport. ຖ້າຫາກວ່າເຮົາໄປເຫັນຄລິບໜຶ່ງທີ່ເຂົາເຈົ້າເວົ້າອອກມາວ່າ ສະຖານທູດອາເມລິກາປະຈຳລາວໄດ້ອອກມາປະກາດວ່າເນາະ ໃຫ້ເຮັດ self deport CBP ແລ້ວກະໄດ້ເງິນຈຳນວນໜຶ່ງທີ່ self deport ໃຫ້ໂຕເອງກັບບ້ານເນາະ. ອັນນີ້ເຮົາບໍ່ຂໍຢືນຢັນເນາະ ແລ້ວເຮົາກໍບໍ່ຮູ້ວ່າທີ່ເຂົາເຈົ້າໄດ້ຂ່າວອອກມາ ເຮົາກໍຢາກເຫັນວ່າຂ່າວທີ່ແຈ້ງອອກມາຈາກສະຖານທູດອາເມລິກາປະຈຳລາວທີ່ເພິ່ນມີເອກະສານອອກມາວ່າຄົນລາວເຮົາຢູ່ເມກາສາມາດເຮັດ self deport ໄດ້ ໄດ້ໃນກໍລະນີໃດ? ກໍລະນີທີ່ ໄປເຮັດ CBP ນັ້ນເນາະ ມີຜູ້ໃດເຮັດຜ່ານມາແລ້ວຫຼືຍັງ ແລ້ວມີຜູ້ໃດສະໝັກຫຼືຍັງ. ຖ້າຫາກວ່າຄົນໃດສາມາດສະໝັກເຂົ້າໄປໄດ້ ແລ້ວ submit form ເຂົ້າໄປແລ້ວ CBP ເຂົາເຈົ້າ accept ຫຼືວ່າເຂົາຍອມເອົາເຮົາອັນນັ້ນເນາະ ກະລຸນາແຈ້ງມາບອກໃຫ້ພວກເຮົາແດ່ເນາະ. ຖ້າຫາກວ່າຜູ້ໃດເຮັດແລ້ວປະສົບຜົນສຳເລັດ ເຮົາກໍຢາກຮູ້ຄືກັນວ່າມັນເປັນໄປໄດ້ບໍ່. ແຕ່ວ່າ 1 ປີທີ່ຜ່ານມາທີ່ເຮົາເຮັດກ່ຽວກັບເລື່ອງ self deport ຫຼືວ່າເຮັດກ່ຽວກັບ deportee ທີ່ສຳລັບຄົນລາວເອງທີ່ຖືກສົ່ງກັບບ້ານ, ເຮົາຍັງບໍ່ເຫັນຄົນລາວເຮົາຄົນໃດທີ່ເຂົ້າຮ່ວມນຳໂຄງການ CBP ທີ່ວ່າເຮັດ self deport ກັບບ້ານດ້ວຍຕົວເອງ ໃນໂຄງການຂອງປະທານາທິບໍດີ ໂດນັລ ທຣຳ ນີ້ເນາະ ທີ່ວ່າຫຼັງຈາກ self deport ເຂົ້າໄປໃນໂຄງການນີ້ແລ້ວໄດ້ເງິນກັບບ້ານ ແລ້ວກະຊື້ ແລ້ວທາງລັດຖະບານຊື້ປີ້ຍົນໃຫ້ ທຸກຢ່າງຟຣີ ແລ້ວກະບວກໄດ້ເງິນພ້ອມ. ອັນນີ້ເຮົາຍັງບໍ່ເຫັນຄົນລາວຄົນໃດທີ່ສະໝັກເຂົ້າໄປ ຫຼືອາດຈະມີຄົນລາວສະໝັກເຂົ້າໄປແລ້ວ ເຮົາບໍ່ຮູ້ວ່າເຂົາເຈົ້າ accept ຫຼືເຂົາເຈົ້າຍອມຮັບ ຫຼືວ່າຜ່ານໂຄງການນີ້ຫຼືບໍ່. ຖ້າຫາກວ່າຜູ້ໃດເຮັດໄປແລ້ວ ຍື່ນໄປແລ້ວ ແລ້ວຜ່ານ ກະຄອມເມັນເຂົ້າມາ ມາບອກເຮົາ ເພື່ອເຮົາຈະໄດ້ໃຫ້ຂໍ້ມູນກັບຫຼາຍໆຄົນ ເພື່ອຈະໄດ້ໃຫ້ຄວາມຮູ້ກັບຫຼາຍໆຄົນ. ເທົ່າທີ່ຜ່ານມາເຮົາຍັງບໍ່ເຫັນເນາະ ເພາະວ່າເທົ່າທີ່ຜ່ານມານີ້ເນາະ ທາງເຮົາກະເຄີຍໄດ້ຖາມທາງສະຖານທູດ ເພິ່ນມີແຕ່ບອກວ່າ ຖ້າຫາກວ່າຄົນໃດຢາກ self deport ຫຼືວ່າຢາກເນລະເທດຕົວເອງກັບບ້ານ ແມ່ນຕິດຕໍ່ທາງສະຖານທູດລາວປະຈຳວໍຊິງຕັນ ດີຊີ ເພິ່ນຈະມີຟອມເອກະສານໃຫ້ເຮົາຂຽນແລ້ວຍື່ນເຂົ້າໄປ ເພື່ອທີ່ເພິ່ນຈະສົ່ງໄປຍັງກະຊວງການຕ່າງປະເທດປະຈຳລາວ ພິຈາລະນາວ່າ ບຸກຄົນທີ່ຍື່ນໜັງສືເຂົ້າໄປນັ້ນ ສົມຄວນຈະໄດ້ຮັບການເນລະເທດ ຫຼືວ່າສົມຄວນຈະໄດ້ຮັບການຍອມຮັບຈາກທາງລັດຖະບານລາວຫຼືບໍ່ ເພື່ອທີ່ຈະຮັບເອົາບຸກຄົນເຫຼົ່ານັ້ນກັບຄືນເມືອຍັງປະເທດລາວເນາະ. ບາງຄົນກໍປະສົບຜົນສຳເລັດ ສີ່ຫ້າຄົນທີ່ເພິ່ນຮັບເອົາເນາະ ແມ່ນ ຖືວ່າທີ່ຜ່ານມາປະສົບຜົນສຳເລັດໄປແລ້ວ ແລ້ວກໍໄດ້ກັບບ້ານແລ້ວ ແຕ່ວ່າໂຄງການ CBP ເນາະ ເຮົາຍັງບໍ່ທັນໄດ້ເຫັນເທື່ອ. ຖ້າຫາກວ່າມີຄົນໃດສະໝັກໄປແລ້ວ ແລ້ວປະສົບຜົນສຳເລັດ ອັນນີ້ເຮົາກໍຢາກໃຫ້ທຸກຄົນມາແຊປະສົບການເນາະ. ແຕ່ສຳລັບເຮົາເຫັນເນາະ ສຳລັບໂຄງການ CBP ແອັບທີ່ເຂົາເຈົ້າໃຊ້ຈາກ ທີ່ເຂົາເຈົ້າໂຄສະນາເນາະ ເຮົາເຫັນແຕ່ປະເທດເວເນຊູເອລາບໍ ຈຳພວກຊາວລາຕິໂນ ລາຕິໂນ ຊາວອາເມລິກາເນາະ ເວເນຊູເອລາ ເມັກຊິໂກບໍ ແຖວໆນີ້ເຂົາເຈົ້າໃຊ້ແອັບໂຕນີ້ໄດ້. ແຕ່ລະສຳລັບຄົນເອເຊຍເຮົາ ຫຼືວ່າຄົນລາວເຮົາ ເຮົາຍັງບໍ່ເຫັນ ຍັງບໍ່ຮູ້ຈັກຈັກຄົນເທື່ອ. ແມ່ນ ສຳລັບຄົນລາວເນາະ ສຳລັບປະເທດອື່ນເຮົາບໍ່ຮູ້ເນາະ ແຕ່ວ່າສຳລັບພົນລະເມືອງລາວ ຄົນລາວເຮົານີ້ຍັງບໍ່ເຫັນເທື່ອ. ແລ້ວເຮົາຈະມາຕອບຄຳຖາມກ່ຽວກັບວ່າ ສຳລັບຄົນທີ່ເຂົ້າມາເບິ່ງໃໝ່ ທີ່ຍັງບໍ່ທັນເຂົ້າໃຈ ທີ່ຄອມເມັນເຂົ້າມາຖາມວ່າ ເປັນຫຍັງປັດຈຸບັນນີ້ທາງສະຫະລັດອາເມລິກາຄືສົ່ງຄົນລາວກັບບ້ານຫຼາຍແທ້ເນາະ? ແມ່ນ ເຮົາຈະບອກວ່າໃນຈຳນວນຄົນລາວທີ່ທາງລັດຖະບານອາເມລິກາ ທາງສະຫະລັດອາເມລິກາ ຫຼືທາງ Homeland Security ເພິ່ນມີຈຳນວນລາຍຊື່ຄົນລາວທີ່ອົບພະຍົບມາຢູ່ສະຫະລັດອາເມລິກາ ແລ້ວກະທຳຜິດກົດໝາຍ ປະເພດອາຊະຍາກຳ ຫຼືວ່າປະເພດກົດໝາຍຮ້າຍແຮງ ຈຳນວນ 4,850 ຄົນ. ນະປັດຈຸບັນນີ້ສົ່ງເມືອແລ້ວປະມານ 500 ຄົນ ແລ້ວກໍຍັງຈະສືບຕໍ່ສົ່ງໄປເລື້ອຍໆ ແຕ່ວ່າບໍ່ຮູ້ວ່າຈຳນວນແຕ່ລະຄັ້ງທີ່ສົ່ງໄປນັ້ນຈະໜ້ອຍຫຼາຍສ່ຳໃດ ແມ່ນຂຶ້ນກັບເຈົ້າໜ້າທີ່ ICE ນັ້ນເອງວ່າ ແຕ່ລະຮອບທີ່ເຂົາເຈົ້າສົ່ງໄປນັ້ນໜ້ອຍຫຼາຍສ່ຳໃດ ອັນນີ້ເຮົາບໍ່ສາມາດຄາດເດົາໄດ້ ແຕ່ວ່າກໍຈະມີຂຶ້ນໄປເລື້ອຍໆ ເນື່ອງຈາກວ່າອະດີດຂອງຈຳນວນຄົນ 4,850 ຄົນ ທີ່ມາຢູ່ສະຫະລັດອາເມລິກາແລ້ວກະທຳຜິດກົດໝາຍເນາະ ອັນນີ້ແມ່ນສະເພາະແຕ່ຜູ້ທີ່ອົບພະຍົບມາຢູ່ສະຫະລັດອາເມລິກາ ບໍ່ທັນໄດ້ລວມເຖິງຄົນທີ່ເຂົ້າມາແລ້ວ overstay ຄົນທີ່ເຂົ້າມາແລ້ວຢູ່ overstay ຫຼືວ່າຢູ່ເກີນວີຊາ ກໍຈະມີປະມານ 650 ຄົນ ຖ້າຈື່ບໍ່ຜິດເນາະ ປະມານເນາະ ປະມານ 650 ຄົນ ທີ່ມາແລ້ວໂດດວີຊາແລ້ວບໍ່ກັບບ້ານ ແລ້ວກໍຢູ່ຕໍ່. ບາງຄົນກໍອາດຈະວ່າ ຄອມເມັນເຂົ້າມາວ່າ ໂອ້ ຂ້ອຍຍັງບໍ່ເຄີຍເຫັນຄົນລາວທີ່ overstay ແລ້ວຖືກຈັບ ສົ່ງເມືອຍັງປະເທດລາວມີແລ້ວເນາະພີ່ນ້ອງ. ອັນນີ້ກໍຄົນໃກ້ໂຕຂອງແມ່ບ້ານເອງເນາະ ເພິ່ນມາຢູ່ນີ້ລະຫວ່າງ 18 ປີ ກໍຢູ່ໂອເວີສະເຕ ແລ້ວຫຼັງຈາກນັ້ນກໍຖືກເຈົ້າໜ້າທີ່ໄອສ໌ຈັບເນາະ ສົ່ງເມືອບ້ານ ຫາກໍເມືອໄດ້ລະຫວ່າງ 2 ຫາ 3 ເດືອນນີ້ແຫຼະ. ມີເນາະ ບໍ່ແມ່ນບໍ່ມີ ຕ່າງແຕ່ວ່າຄົນທີ່ຖືກຈັບແລ້ວສົ່ງເມືອ ເຂົາເຈົ້າບໍ່ໄດ້ອອກມາບອກວ່າ ໂອ້ ຂ້ອຍຖືກເຈົ້າໜ້າທີ່ໄອສ໌ຈັບສົ່ງເມືອບ້ານ ຖືກເນລະເທດ ເພາະວ່າຂ້ອຍຢູ່ເກີນ. ອັນນີ້ເຂົາເຈົ້າບໍ່ໄດ້ອອກມາເລົ່າ ແຕ່ວ່າເຮົາກໍເລົ່າສະເພາະທີ່ເຮົາຮູ້. ຖາມວ່າມັນມີບໍ່? ມີເນາະ. ແມ່ນໆ ເນາະ. ໂອເຄເນາະ ພີ່ນ້ອງເນາະ. ໂອເຄເນາະ ອັນນີ້ກໍແມ່ນເຮົາມາເລົ່າ ແມ່ນ ເຫດການໃຫ້ທຸກຄົນໄດ້ຟັງວ່າມັນເກີດຫຍັງຂຶ້ນ ແລະ ມັນເປັນຫຍັງແດ່ເນາະພີ່ນ້ອງ. ກໍຂໍໃຫ້ທຸກຄົນຢູ່ດ້ວຍຄວາມມີສະຕິເນາະ. ທຸກມື້ນີ້ບ້ານເມືອງກຳລັງສັບສົນວຸ່ນວາຍ. ສິ່ງສຳຄັນທີ່ສຸດ ສິ່ງທີ່ເຮົາຄວນຕຽມ ນະ ປັດຈຸບັນນີ້ ຄືເຮັດວຽກຫຼາຍໆ ເກັບເງິນໄວ້ຫຼາຍໆເນາະ. ສິ່ງສຳຄັນກໍຄືເຮົາຕ້ອງມີເງິນສົດຕິດໂຕໄວ້ຢູ່ບ້ານ ເນື່ອງຈາກວ່າເຮົາບໍ່ຮູ້ວ່າອີ່ຫຍັງມັນຊິເກີດຂຶ້ນ. ຖ້າຫາກວ່າເກີດກໍລະນີວ່າທະນາຄານຊັດດາວ ຫຼືວ່າແບັງຊັດດາວ ຢ່າງໜ້ອຍເຮົາກໍຍັງມີເງິນສົດຕິດຖົງເລັກໆນ້ອຍໆເນາະພີ່ນ້ອງ. ໂອເຄເນາະ ສຳລັບຄລິບນີ້ເຮົາຈະໄວ້ພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ. ບາຍບາຍ.